ເກັບຕາມໆເນາະ ເກັບຕາມ ອອກເປັນໃບໂລດ ໝູຫາເຂົ້າມາ ຜ່ານມາ 40 ກວ່າປີນີ້ ມາຮອດມື້ນີ້ເປັນມື້ທີ່ວ່າເປັນໂອກາດດີທີ່ພວກເຮົາໄດ້ພົບໜ້າພໍ້ຕາກັນ ເຖິງແມ່ນວ່າຈະພຽງແຕ່ສ່ວນໃດສ່ວນໜຶ່ງທີ່ມີໂອກາດ ມີເງື່ອນໄຂມາເຕົ້າໂຮມກັນມື້ນີ້ເນາະ ແຕ່ກໍຖືວ່າ ງານລ້ຽງພົບປະສິດເກົ່າ ນັກຮຽນມັດທະຍົມເລກ 2 ແຂວງສະຫວັນນະເຂດ ຈັດຂຶ້ນເປັນຄັ້ງທຳອິດໃນຮອບ 40 ປີ ໃນວັນທີ 13 ກໍລະກົດ ປີ 2019 ທີ່ຫ້ອງອາຫານໂຮງແຮມຮຸ່ງທິບ. ໂດຍການຈັດງານພົບປະສິດເກົ່າໃນຄັ້ງນີ້ ກໍໄດ້ເຊື້ອເຊີນເອົາຄູອາຈານ ແລະ ນັກຮຽນທີ່ເປັນສິດເກົ່າໃນຮຸ່ນແຕ່ປີ 1976 ຫາປີ 1979 ເພື່ອມາຟື້ນຄືນຄວາມຫຼັງ ແລະ ຄວາມຊົງຈຳ 40 ປີຜ່ານມາ. ທ່ານ ບຸນດາໄລ ເຄນນະວົງ ໄດ້ຕາງໜ້າສິດເກົ່າຂຶ້ນກ່າວສະແດງຄວາມຕ້ອນຮັບຊົມເຊີຍ ແລະ ຄວາມປື້ມປີຕິຍິນດີທີ່ໄດ້ມີງານດັ່ງກ່າວນີ້ຂຶ້ນມາ. 40 ປີຜ່ານໄປ, ຄູອາຈານ ແລະ ໝູ່ເພື່ອນພວກເຮົາໄດ້ແຍກຈາກກັນໄປດ້ວຍພາລະໜ້າທີ່ຕ່າງໆ. ບາງສະຫາຍແມ່ນບໍ່ເຄີຍພົບໜ້າກັນເລີຍກໍມີ, ແຕ່ມື້ນີ້ ນະສະຖານທີ່ແຫ່ງນີ້ ພວກເຮົາໄດ້ມາພົບກັນ. ຈົ່ງສືບຕໍ່ຄວາມສາມັກຄີຮັກແພງ, ເຮັດໃຫ້ມິດຕະພາບນີ້ຈົ່ງໝັ້ນຄົງທະນົງແກ່ນຕະຫຼອດໄປ. 40 ປີຈົ່ງໝັ້ນຍືນ. 40 ປີຈາກມັດທະຍົມເລກ 2 ອັນແສນຮັກ, ຊຶ່ງໄດ້ຮັບການອົບຮົມບົ່ມສອນຈາກບັນດາທ່ານອາຈານພວກເຮົາ, ຊຶ່ງເພິ່ນກໍມີຄວາມຕັ້ງໃຈ ແລະ ສະຫຼະເວລາອັນມີຄ່າມາຮ່ວມງານນຳພວກເຮົາໃນວັນນີ້. ພວກເຮົາສຸດທີ່ປາບປື້ມໃຈ, ນອກຈາກພໍ່ແມ່ຜູ້ບັງເກີດເກົ້າ ກໍຄືຄູບາອາຈານ ເພິ່ນເປັນພໍ່ແມ່ຜູ້ທີສອງຂອງພວກເຮົາ, ຊຶ່ງໄດ້ໃຫ້ຄຳສິດສອນວິຊາຄວາມຮູ້ໃຫ້ພວກເຮົາທຸກສະຫາຍຢູ່ໃນລຸ້ນຂອງພວກເຮົາ. ຫຼັງຈາກຈົບການສຶກສາຊັ້ນມັດທະຍົມທີ່ມັດທະຍົມເລກ 2 ບົນເສັ້ນທາງໃໝ່, ພວກເຮົາກໍໄດ້ໄປສຶກສາຕໍ່. ບາງສະຫາຍກໍປະກອບອາຊີບ, ບາງສະຫາຍກໍມີຄອບຄົວ ແລະ ບາງສະຫາຍກໍມີຫຼາຍກິດຈະກຳຂອງວິຖີຊີວິດ, ເຊິ່ງພວກເຮົາໄດ້ຜ່ານມໍລະສຸມຂອງຊີວິດ. ໃນນັ້ນ ບາງຄັ້ງຊີວິດກໍຂຶ້ນ, ບາງຄັ້ງກໍມີການຫຍໍ້ທໍ້, ແຕ່ທັງໝົດພວກເຮົາຕັດສິນໃຈຄືຕ້ອງຊະນະ. ຈຶ່ງມາຮອດມື້ນີ້ ສະຖານທີ່ແຫ່ງນີ້ ພວກເຮົາຈຶ່ງໄດ້ເຕົ້າໂຮມກັນ. ຫວັງວ່າຈາກວັນນີ້ສູ່ວັນຂ້າງໜ້າ, ພວກເຮົາເຊື່ອໝັ້ນວ່າສັນຍາໃຈມື້ນີ້ເນາະ ຈະມີຄວາມສາມັກຄີປອງດອງ ກົມກຽວກັນລະຫວ່າງອາຈານ ແລະ ລູກສິດເກົ່າ, ພ້ອມກັນໄປມາຫາສູ່, ເບິ່ງແຍງສຸກທຸກ, ຮັກແພງເຊິ່ງກັນແລະກັນຕະຫຼອດໄປ. ຄືດັ່ງໃນເພງທີ່ພວກເຮົາຈະຮ້ອງນຳກັນເນາະ ເພື່ອນກັນຕະຫຼອດໄປ. ສັນທ້າຍນີ້ ຂໍອວຍໄຊໃຫ້ພອນແກ່ບັນດາທ່ານອາຈານ, ບັນດາເພື່ອນມິດສະຫາຍ ຜູ້ຢູ່ໃກ້ ແລະ ຢູ່ໄກ ແລະ ຜູ້ທີ່ເດີນທາງມາແຕ່ຕ່າງແຂວງ, ຂໍໃຫ້ສຸກກາຍສະບາຍໃຈ, ສຸກຮັ່ງມັ່ງມີດັ່ງປາດຖະໜາ. ນ້ຳໃຈສາມັກຄີ 40 ປີ ຈົ່ງໝັ້ນຍືນ, ໝັ້ນຍືນ, ໝັ້ນຍືນ. ຂໍຂອບໃຈ. ທ່ານອາຈານ ພູຂົງ ນາມມະຈັກ ຕາງໜ້າໃຫ້ກັບຄູອາຈານທີ່ໄດ້ເຄີຍອົບຮົມບົ່ມສອນນ້ອງໆນັກຮຽນ ຫຼື ກໍຄືສິດເກົ່າທັງໝົດທີ່ໄດ້ມາເຕົ້າໂຮມກັນຢູ່ທີ່ນີ້ ກ່າວສະແດງຄວາມຍິນດີ ແລະ ພາກພູມໃຈຢ່າງສຸດຊຶ້ງຕໍ່ກັບລູກສິດ ກໍຄືສິດເກົ່າທຸກຄົນ ທີ່ຍັງເຫັນຄວາມສຳຄັນ ແລະ ຍັງບໍ່ລືມຄູອາຈານ. ເຖິງຈະຜ່ານໄປແລ້ວ 40 ປີ, ນັບວ່າການສິດສອນຂອງຄູອາຈານໃນມື້ນັ້ນ ເຮັດໃຫ້ພວກນ້ອງໆ ກໍຄືສິດເກົ່າທຸກຄົນມີໃນວັນນີ້. ຖືວ່າພິເສດ ທັງໂດຍສະເພາະກະທັງຄະນະກະກຽມເນາະ ໃນການເຕົ້າໂຮມ ທີ່ເຂົາວ່ານ້ອງບຸນອາໄລແຫຼະເນາະ ເປັນຫຼັກ ຄືທາງຈັດຕັ້ງພິທີ ແລະ ກະບັນດານ້ອງອື່ນໆນັ້ນແຫຼະ ທີ່ສາມາດເຕົ້າໂຮມ ຕ່າງໜ້າທາງຄູອາຈານກະຂໍສະແດງຄວາມຂອບອົກຂອບໃຈທີ່ໄດ້ມີຄວາມພະຍາຍາມເພື່ອເຕົ້າໂຮມອະດີດນັກຮຽນມັດທະຍົມເລກ 2 ຖືວ່າມື້ນີ້ພວກເຮົາມາພົບໜ້າພໍ້ຕາກັນ ຊິຄຶດຄືນວ່າຕອນໄລຍະນັ້ນ ຂະບວນການ ຫຼືວ່າການເຄື່ອນໄຫວຂອງເຮົາ ກະຄ້າຍໆຄືວ່າມື້ນີ້ກະໜຸ່ມຄືນ ເວົ້າແນວນັ້ນນະ ຄູອາຈານໜຸ່ມຄືນ ຮຽນເຮົາກະໜຸ່ມຄືນ ແຕ່ປີ 1976 ມາ ແລະ ມາຮອດນີ້ກະຖືວ່າ 40 ກວ່າປີເນາະ ທາງຄູອາຈານກະສຸດທີ່ດີອົກດີໃຈ ທີ່ວ່າໄລຍະ 40 ປີຄືນຫຼັງກະໄດ້ທຸ່ມເທເນາະ ໂດຍສະເພາະການສົ່ງຄວາມຮູ້ ການສິດສອນ ໃນໄລຍະນັ້ນເພິ່ນກະວ່າຄູເປັນຜູ້ຫຼໍ່ຫຼອມດວງວິນຍານ ຂ້າພະເຈົ້າກະຈື່ຢູ່ເນາະ ກະຖືວ່າກະໄດ້ພະຍາຍາມສົ່ງທຸກຄວາມຮູ້ຄວາມສາມາດທີ່ມີ ກະບໍ່ໄດ້ຂີ້ຖີ່ວ່າຈະມີຫຍັງ ກະພະຍາຍາມສົ່ງໃຫ້ນ້ອງນັກຮຽນ ຖືວ່າມາຮອດມື້ນີ້ກະຖືວ່າຫຼາຍນ້ອງກະຖືວ່າໄດ້ກາຍເປັນການນຳແຫຼະ ຂັ້ນສູງຂອງແຂວງ ຫຼາຍນ້ອງກະເປັນນັກທຸລະກິດ ຫຼືວ່າດຳເນີນຊີວິດຕາມຄວາມຮູ້ຄວາມສາມາດຂອງໃຜຂອງລາວ ແລ້ວກະຖືວ່າຕາງໜ້າຄູອາຈານນີ້ກະມາເຫັນມື້ນີ້ກະສຸດທີ່ດີອົກດີໃຈ ຖືວ່າຄວາມຮູ້ທີ່ໄດ້ສົ່ງໃຫ້ ຖືວ່າໄດ້ເກີດຜົນເນາະ ແຕ່ອັນສຳຄັນກະຖືວ່າພວກນ້ອງຍັງບໍ່ລືມຄູອາຈານ ອັນນີ້ສຸດທີ່ພູມໃຈ ຖືວ່າມື້ນີ້ ແລ້ວກໍເຮົາ 40 ກວ່າປີໄດ້ມາພົບກັນ ໄດ້ມາລວມສູນກັນອັນນີ້ ໃຫ້ຮັກໃຫ້ແພງ ໃຫ້ສືບຕໍ່ເບິ່ງແຍງກັນຫັ້ນແຫຼະ ເວົ້າແມ່ນຊະ ຂໍອວຍພອນໃຫ້ທັງໝົດຈົ່ງມີສຸຂະພາບເຂັ້ມແຂງ ພວກນ້ອງນັ້ນຂໍໃຫ້ມີສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ສຳລັບຜູ້ທີ່ເຮັດທຸລະກິດ ກໍຂໍໃຫ້ລ່ຳລວຍ ສຳລັບຜູ້ທີ່ເຮັດທີ່ເປັນລັດຖະກອນ ກໍຂໍໃຫ້ກ້າວໜ້າຂຶ້ນໄປເລື້ອຍໆ ຂໍຂອບໃຈ ດີອົກດີໃຈຫຼາຍ. ພາຍໃນງານໄດ້ມີການມອບຂອງທີ່ລະລຶກໃຫ້ກັບຄູອາຈານ ເພື່ອສະແດງເຖິງຄວາມຮູ້ບຸນຄຸນ, ຄວາມຮັກແພງ, ເພາະຄູອາຈານກໍຄືກັບພໍ່ແມ່ຜູ້ທີສອງຂອງພວກເຮົາ. ມີເພິ່ນໃນວັນນັ້ນ ຈຶ່ງມີເຮົາໃນວັນນີ້. ຈາກນັ້ນກໍໄດ້ຮ່ວມກິດຈະກຳມ່ວນຊື່ນ, ເຊິ່ງກໍໄດ້ມີການຮ້ອງເພງໝູ່, ເພງດ່ຽວ, ການຟ້ອນລຳ ແລະ ເຕັ້ນໃນຈັງຫວະຕ່າງໆ ຢ່າງເບີກບານມ່ວນຊື່ນ. ວັນເວລາຜ່ານມາເດີນນານ ເມື່ອສາຍຜ່ານລອຍໄປບໍ່ຫວນຄືນ ເອົາເຄື່ອງໄປເບິ່ງກ່ອນ ມັນຄົງ ແລະ ຢັ້ງຢືນ ບໍ່ອາດລືມຄວາມເປັນເພື່ອນທີ່ຕໍ່ກັນ ຍັງຢູ່ສຸກ ແລະ ທຸກຊ່ວຍແບ່ງປັນ ມີຕໍ່ຕາມນັ້ນ ຈົ່ງຮັກສາໄວ້ ຫາກວັນໃດລົ້ມລົງ ເພື່ອນຈົ່ງລຸກສູ້ໃໝ່ ເຮົາຈະກ້າວເດີນໄປພ້ອມກັນ ຄຳວ່າເພື່ອນນັ້ນຄືຄວາມຫ່ວງໃຍ ນັ້ນຄືຄວາມຫ່ວງໃຍ ຄຳວ່າເພື່ອນຈິງໃຈສະເໝີມາ ຄຳວ່າເພື່ອນບໍ່ມີວັນຫ່າງລາ ຊົ່ວດິນຟ້າເພື່ອນກັນຕະຫຼອດໄປ ຊົ່ວດິນຟ້າເພື່ອນກັນຈົນວັນຕາຍ. ນ້ຳໃຈສາມັກຄີ 40 ປີ.